ມື້ນີ້ເຮົາກະໄດ້ມາສົມມາຄາລະວະດ້ວຍກາຍ ວາຈາ ແລະ ໃຈເນາະ ເພື່ອໃຫ້ແຮງຈິດຈິດໃຈຂອງເຮົາທີ່ເຄີຍສະຫຼັ້ງພັງພາ ເພື່ອໃຫ້ກຳຫຼຸດຜ່ອນໄປເນາະ. ຖືວ່າເປັນການສົມມາຄາລະວະ ໃນໜຶ່ງປີເນາະ ຈະມີສອງຄັ້ງເນາະ ໃນຊ່ວງກ່ອນຈຳພັນສາ ແລະກະໃນຊ່ວງສົງການປີໃໝ່ເນາະ ຂອງຄູບາອາຈານ. ກໍຖືວ່າໃນ ອັນນີ້ກໍຕົກຢູ່ໃນຂະໜົບທຳນຽມຂອງຄົນລາວຊາວພຸດເນາະ. ໃນສະໄໝພະພຸດທະເຈົ້າກໍຊິແມ່ນຢູ່ໃນວັນມາຄະບູຊາເນາະ ເປັນວັນບູຊາອັນຍິ່ງໃຫຍ່ໃນພຸດທະສາສະໜາ. ເພິ່ນຈະເຮັດພິທີໄປເຝົ້າພະພຸດທະເຈົ້າເນາະ ແຕ່ວ່າໃນປັດຈຸບັນນີ້ບໍ່ມີພະພຸດທະເຈົ້າ ເຮົາກໍເອົາພະເຖລະທີ່ປົກຄອງໃນເຂດ ຫຼືວ່າໃນເຂດສູງສຸດຂອງເຂດນັ້ນ ເປັນພະເຖລະໃນການກາບໄຫວ້ສັກກາລະບູຊາ ກໍຖືວ່າເປັນຂະໜົບທຳນຽມຂອງພະຜູ້ນ້ອຍເນາະ ປະຕິບັດຕໍ່ພະຜູ້ໃຫຍ່ ຜູ້ອາວຸໂສ ຖືວ່າເປັນຂະໜົບທຳນຽມອັນດີງາມຂອງ ແມ່ນວ່າພຸດທະສາສະໜາຢູ່ໃນຍຸກນີ້ເນາະ ທີ່ຕິດພັນກັບຮີດຄອງປະເພນີຂອງຄົນລາວຊາວພຸດ. ຄັນຄອບຄົວກໍແມ່ນວ່າສົມມາຄາລະວະພໍ່ແມ່ ຜູ້ເຖົ້າຜູ້ແກ່ຢູ່ເຮືອນຢູ່ຊານເນາະ. ຄັນເປັນພະສົງກໍແມ່ນສົມມາຄາລະວະພໍ່ແມ່ຄູບາອາຈານ ນັບຕັ້ງແຕ່ຜູ້ປົກຄອງ ເຈົ້າທິການວັດ ຈົນຮອດພໍ່ແມ່ຄູບາອາຈານ ປກສ ຂອງແຂວງຂອງເມືອງເນາະ. ຖືວ່າມື້ນີ້ລູກສິດລູກຫາໄດ້ມາສົມມາຄາລະວະພໍ່ແມ່ຄູບາອາຈານ ເພື່ອອວຍໄຊໃຫ້ພອນເນາະ ໃຫ້ຄຸນບິດາອາຈານໄດ້ເປັນໂພຮົ່ມໄຊຂອງລູກສິດລູກຫາ ແລ້ວກະສິ່ງໃດທີ່ເຮົາເຄີຍທຳພາດເນາະ ບໍ່ວ່າທັງດ້ວຍກາຍ ທັງກາຍ ທັງວາຈາ ທັງໃຈ ຖືວ່າໃນມື້ນີ້ເຮົາກໍມາສົມມາຄາລະວະເນາະ ເພື່ອລະວັງ ຫຼືວ່າບໍ່ໃຫ້ເກີດການຕິຕຽນໃນຄັ້ງຕໍ່ໄປເນາະ. ອັນນີ້ກໍເປັນຂະໜົບທຳນຽມຂອງວ່າຄົນລາວຊາວພຸດເນາະ ຖືວ່າເປັນພິທີຈົບອັນງາມ ເປັນໂອກາດດີເນາະ ທີ່ເຮົາຈະໄດ້ສົມມາຄາລະວະພໍ່ແມ່ຄູບາອາຈານເນາະ. ສະນັ້ນແລ້ວ ພິທີສົມມາຄາລະວະດັ່ງກ່າວນີ້ເປັນແບບຢ່າງເນາະ ຂອງພະສົງໃນຍຸກປັດຈຸບັນເນາະ ທີ່ເຮົາເຮັດເພື່ອໃຫ້ຈິດໃຈຂອງເຮົາເນາະ ທີ່ເຄີຍຄິດ ກາຍຂອງເຮົາທີ່ເຄີຍປະພຶດເນາະ ວາຈາຂອງເຮົາທີ່ເຄີຍເວົ້າຈາທີ່ບໍ່ໃຫ້ຄວາມເຄົາລົບ ເຮົາກໍມາສະແດງຄວາມອະໂຫສີເນາະ ຍົກໂທດ ຖືວ່າມາເນາະ ສົມມາຄາລະວະ ເພື່ອໃຫ້ພໍ່ແມ່ຄູບາອາຈານຍົກໂທດອະໂຫສິກຳໃຫ້ ຖືວ່າເປັນໂອກາດອັນດີຂອງພໍ່ແມ່ຄູບາອາຈານ ແລ້ວກໍຊ່ວງນີ້ເນາະ ອັນທີສອງກໍແມ່ນເຮົາຈະມີໂອກາດໄດ້ໃກ້ຊິດພໍ່ແມ່ຄູບາອາຈານເນາະ ບາງອົງນີ້ບໍ່ເຄີຍໄດ້ໃກ້ພໍ່ແມ່ຄູບາອາຈານຜູ້ໃຫຍ່ເນາະ ແລ້ວເຮົາກໍມາໄດ້ໃກ້ຊິດ ໄດ້ອຸປະຖຳອຸປະຖາກ ໄດ້ເວົ້າໄດ້ຈາ ໄດ້ສົມມາຄາລະວະ ຖືວ່າເປັນບຸນຂອງເຮົາເນາະ ຖືວ່າເປັນໂອກາດເລີກງາມຍາມດີເນາະ. ສະນັ້ນກໍຂໍສາທຸນຳຄະນະສົງໃນຫ້າຕົວເມືອງເນາະ ທີ່ໄດ້ມາ ຖືວ່າເຮົາໄດ້ເຮັດໜ້າທີ່ໃນນາມທີ່ເປັນລູກສິດລູກຫາຕໍ່ພໍ່ແມ່ຄູບາອາຈານ ໂດຍສະເພາະແມ່ນພະອາຈານເຈົ້າຄະນະແຂວງ ແລະ ເຈົ້າຄະນະເມືອງໃນຫ້າເນາະ ໃນຫ້າຕົວເມືອງ. ກໍຂໍອະນຸຍາດເນາະ ບອກຕໍ່ອາຈານ ພະອາຈານ ນນເນາະ ໃຫ້ຮັບຮູ້ຮັບຊາບເນາະ. ກໍຂໍອະນຸໂມທະນາເນາະ ນຳພໍ່ແມ່ຄູບາອາຈານ ແລ້ວກະໝ່ອມເຈົ້າໝ່ອມເນນເຮົາ ພ້ອມດ້ວຍອອກຕົນຍາດໂຍມເບິດທຸກທ່ານທຸກຄົນ. ແຕ່ວ່າມື້ນີ້ເປັນນິມິດໝາຍທີ່ດີງາມ ເຮົາໄດ້ສົ່ງພະເຖລານຸເຖລະ ພະມະຫາເຖລະເນາະ ແລ້ວກະໂດຍສະເພາະປະທານຸການພຸດທະສາສະໜາ ສະຫະພັນລາວແຂວງອັດຕະປືເນາະ ພະເດດພະຄຸນຍາທ່ານໃຫຍ່ ລະຄັງອິນຊີສະຫວາດ ເທບວົງສາ ທີ່ວ່າເພິ່ນໄດ້ນຳໜ້າພາທາງ ປູທາງໃຫ້ແກ່ລູກໆຫຼານໆ ໄດ້ບວດຮຽນຂຽນອ່ານໃນພະພຸດທະສາສະໜາ ເປັນແບບຢ່າງ ເປັນແບບຢ່າງໃຫ້ແກ່ລູກໆຫຼານໆ ທີ່ໄດ້ນັບຖືພຸດທະສາສະໜາ ແລະກະນຳໜ້າພາທາງ